ຫອມນີ້ ບ່າວຕອງສີເກັບນີ້ບໍ່ຮອດຊົ່ວໂມງຊ້ຳທຸກຄົນເອີຍນະ ໄດ້ເຄິ່ງໝໍ້ນ້ອຍນີ້. ນີ້ປາໂຕນະທຸກຄົນນະ ລະດັບໂລປາຍພຸ້ນນະ. ໂອ້. ຢູ່ໃນຕັບຈາກລາວ. ສະບາຍດີທຸກຄົນ ກັບບັນຍາກາດຍາມແລງໆນະ ມື້ນີ້ ກະມື້ນີ້ຊິພາທຸກຄົນໄປເບິ່ງການດຳປາຂອງທີມງານເຮົານະ. ມື້ນີ້ເຮົາຊິລົງເຊບັງເຫງ ແລ້ວກະໄປນຳກັນສອງຄົນທຸກຄົນເອີຍ ແລ້ວກະມີທີມງານຊາວບ້ານມາດີໄປນຳຫຼັງນະ ໄປເບິ່ງນຳກັນທຸກຄົນ. ອັນນີ້ກະປະມານຢູ່ 6 ໂມງປາຍໆ ທຸກຄົນເອີຍ ຄ່ຳແລ້ວນະ ກະບໍ່ວ່າກັນທຸກຄົນເອີຍ ມັນຢາກມືດໜ້ອຍໜຶ່ງທຸກຄົນເອີຍ. ກະມີຮູ້ວ່າມັນຊິໄດ້ຫຼືບໍ່ປານະທຸກຄົນ ເຮົາກະມີຮູ້ຈັກນະ ເຫິງແລ້ວບໍ່ໄດ້ໄປຫາກິນຕາມເຊບັງເຫງທຸກຄົນ ກະເນື່ອງຈາກວ່າຊ່ວງນີ້ຍັງຄາເວນະ ສ່ວນຫຼາຍຊາວບ້ານ ຫຼືວ່າທີມງານເພິ່ນກະຍັງຮື້ໄຮ່ທຸກຄົນເອີຍນະ. ເດ້ ບ່ອນເຮົາໄປກະຕີນພູພຸ້ນແຫຼະທຸກຄົນເອີຍນະ ກັບຍ່າງໄປປະມານຢູ່ 2 ຫຼັກ ແຕ່ບ້ານໄປຫາເຊບັງເຫງອະ ປະມານ 2 ຫຼັກທຸກຄົນເອີຍ 2 ຫຼັກ ປະມານນັ້ນແຫຼະ. ເອົາທຸກຄົນ ຕອນນີ້ເຮົາກະມາຮອດເຊບັງເຫງເດ້ທຸກຄົນນະ ມາຮອດເຊບັງເຫງແລ້ວທຸກຄົນນະ. ເຮົາກະຖ້າປະມານມັນມືດໆໜ້ອຍໜຶ່ງ ເຮົາກະຊິເຊັກເຄື່ອງດຳປາ ແລ້ວກະເຮົາຊິລອງດຳປານະ ກະມີຮູ້ວ່າມັນຊິໄດ້ຫຼືບໍ່. ມາຮອດນ້ຳເຊບັງເຫງແລ້ວ ເຢັນໂລດນະທຸກຄົນເອີຍ. ປາ ທຸກຄົນນະ ມີແຕ່ຍອດໃບໄຂ່ນີ້ທຸກຄົນ ນີ້ນະ ເໝາະກັບການຊອຍຈ້ຳປາ ຫຼືວ່າຊອຍຈຸນະ ເຮົາຄັ້ນປານີ້ແກ້ຄາວໄດ້ດີນະທຸກຄົນນີ້ ມີແຕ່ຍອດງາມໆທຸກຄົນເອີຍ. ໂອ້ຍ ນີ້ນະ ໂອ້ຍ ທຸກຄົນ ຜູ້ ແມ່ນໝົດລະນີ້. ຊອຍຈ້ຳປາກະເໝາະ ກິນກັບປາກະແຊບທຸກຄົນເອີຍ ເຮັດຜັກກັບເລີຍກະໄດ້ນະ ອັນນີ້ນະ ເຮັດຄັ້ນຄືຄັ້ນສົ້ມເລີຍກະແມ່ນ ເຍີະແຍະ ເຍີະແຍະທຸກຄົນເອີຍ. ອັນນີ້ຄືຍອດໃບໄຂ່ນະ ພາສາໄທນີ້ກະຊິແມ່ນໃບຫຍັງ ບໍ່ ຕຸຊິກະມີຮູ້ເນາະ ຍອດໃບໄຂ່ທຸກຄົນເອີຍ ຄັ້ນປາຄັກອີ່ຫຼີນີ້. ເດ້ ມີແຕ່ຍອດງາມໆທຸກຄົນເອີຍ ນີ້ ແຕ່ວ່າບາງຄົນເຂົາເຈົ້າເວົ້າວ່າ ຄັ້ນປານີ້ ເອົາກົກມາເລີຍກະໄດ້ທຸກຄົນເອີຍນະ ແຕ່ຂຶ້ນກັບຜູ້ມັກທຸກຄົນ ເອົາກົກມານີ້ທຸກຄົນວ່າ ເອົາກົກມັນລະຂູດ ຂູດເອົາທຸກຄົນນີ້ ຂູດເອົານີ້ ຄັ້ນຊີ້ນປາເຂົາມັນສະໝັດດີທຸກຄົນນະ ສະໝັດກວ່າເຮົາຄັ້ນໃບມັນທຸກຄົນເອີຍນະ ນີ້ ນີ້ ຫອຍຫອມ ຫອຍຫອມທຸກຄົນເອີຍ ຫອຍຫອມຫຼາຍເດ້ ຫອຍຫອມນີ້. ນີ້ ມີແຕ່ໜ່ວຍໃຫຍ່ໆ ອັນນີ້ຄືຫອຍຫອມທຸກຄົນ ຫອຍຫອມ ປາໂທ້ ມີແຕ່ໜ່ວຍບັກໃຫຍ່ ບັກໃຫຍ່ທຸກຄົນເອີຍນະ ນີ້ ປາໂທ້ ນີ້ນະ ນີ້ທຸກຄົນເອີຍ ອັນນີ້ຄືຫອຍຫອມທຸກຄົນນະ ຜູ້ ບັກຫຼາຍໆທຸກຄົນ ປາ ພຸ້ນ ຍາມກາງຄືນນີ້ມັນຫຶ້ນມາທຸກຄົນເອີຍ ມັນຈັບຕາມຫີນນະ ນີ້ ມີແຕ່ຫອຍຫອມທຸກຄົນເອີຍ ສ່ຳຊິເອົານະ ກາງຄືນນີ້ສ່ຳຊິເອົາ ຂະໜາດກາງເວັນກະຍັງຫຼາຍແລ້ວ ກາງຄືນນີ້ບອກເລີຍວ່າ ມັນຈັບຕາມໂງ່ນຫີນຫັ້ນນະ ກຸບດູກັບດາບຢູ່ທຸກຄົນເອີຍ ຫັ້ນນະ ນີ້ນະ ມີແຕ່ຫອຍຫອມທຸກຄົນເອີຍ ນີ້ນະ ນີ້ ກັບດູກັບດາບຢູ່ ໂອ້ໂຫ ຈະອ່ອນທຸກຄົນເອີຍ ອ້ອມ. ພໍໄດ້ກິນທຸກຄົນນະ ພໍໄດ້ກິນນີ້ ສີ່ຫ້າໂຕພໍໄດ້ທຸກຄົນນະ ປານະ. າເຂົ້າມາດນີ້ທຸກຄົນເອີຍ. ແທ້ເນາະ. ໝອງຫັດສອງບໍ່ເນຍ? ໂອ້ ຫ້າຫົກໂຕພຸ້ນເນາະ. ພໍໄດ້ກິນນະທຸກຄົນນະ, ຄັນຖ້າລົງເຊໄດ້ກິນປານະ. ປາໜາມ. ໂອ້ ໂຕນະທຸກຄົນນະ, ລະດັບໂລປາຍພຸ້ນນະ. ໂອ້ ນີ້ ເຈົ້າເຊາະລູກເສືອ ລູກເສືອ ໂລປາຍທຸກຄົນ ໂລປາຍນີ້. ໂຕນີ້ຄືຜົນງານເຮົາເອົາ ເຮົາຍິງເອົາທຸກຄົນເອີຍນະ, ເອົາໜ້າຍິງເອົານີ້ເດ້ ນີ້ແຫຼະນີ້ ນີ້ ເພິ່ນຜະລິດອາວຸດນີ້ເດ້ ໜ້ານີ້ຍິງເອົາເດ້ທຸກຄົນເດ້ ນີ້ນະ ກັບ ໂຢ ໂລປາຍເອົາທຸກຄົນເອີຍ ນີ້ ພໍໄດ້ກິນທຸກຄົນເອີຍ. ເອົາທຸກຄົນ ຫຼັງຈາກທີ່ເຮົາດຳປາແລ້ວ ເຮົາກະງົມຫອຍລຽບຮ້ອຍແລ້ວ ເຮົາກະຊິເດີນທາງກັບເມືອເຮືອນຫັ້ນນະ, ເມືອເຮັດກິນຢູ່ເຮືອນທຸກຄົນເອີຍນະ. ເນື່ອງຈາກວ່າເຮົາກະລົງເຊມາຫາກິນຊື່ໆ ກະໄມ່ໄດ້ເຮົາໄປນອນປ່າທຸກຄົນເອີຍ, ກະຍັງບໍ່ມີໂອກາດຄືເວົ້ານະທຸກຄົນເອີຍນະ. ເມືອເຮັດກິນມື້ນີ້ກະເປົ້າໝາຍກະຄືຊິແມ່ນລາບປາ, ກະບໍ່ໄດ້ລາບກະຊອຍທຸກຄົນເອີຍ. ເຮົາເມືອເບິ່ງນຳກັນຢູ່ເຮືອນນະ. ມີແຕ່ປາມາຕົງເຕງຕົງເຕງຢູ່ທຸກຄົນເອີຍ. ເມືອເຮືອນ ມາກິນຢູ່ເຮືອນມື້ນີ້ທຸກຄົນເອີຍ. ເນື່ອງຈາກວ່າຊ່ວງນີ້ກະຝົນກະຈະຕົກນະທຸກຄົນເອີຍ, ການເຮົາໄປນອນປ່າກະຍາກ ເນື່ອງຈາກວ່າແມ່ນຫຍັງ ມີຝົນຕົກ ຟ້າດັງ ລົມຊ່ວງນີ້ນະ. ເນື່ອງຈາກວ່າຮອດຍາມລະດູຝົນຕົກໃໝ່ເລີຍ ຟ້າດັງແຮງທຸກຄົນເອີຍ ຍາມນີ້ນະ. ວ້າ ສ່ຳຊິເອົານະປາທຸກຄົນນະ. ໂອ້ ນີ້ ມີຮອດປາກົດ. ຈັກໂຕປາກົດນີ້? ປາເຄິ່ງໜຶ່ງ. ປາເຄິ່ງບໍ່ເນຍ? ໂອ້ ປາເຄິ່ງນ້ອຍທຸກຄົນເອີຍ. ໂອ້ ປາເຄິ່ງນີ້ໂນດຈະຍາວເລີຍທຸກຄົນເອີຍນະ, ໂນດນະ ເຫັນບໍ່? ປາກົດນີ້ ໂຕນີ້ສອງເດ້. ເອີ ອັນນັ້ນປາກົດ ຫຼາຍເຕີບທຸກຄົນ. ເດ້ທຸກຄົນ ຫອຍຫອມນີ້ ບ່າວຕ້ອງຊິເກັບນີ້ ບໍ່ຮອດຊົ່ວໂມງຊ້ຳທຸກຄົນເອີຍນະ, ໄດ້ເຄິ່ງໝໍ້ນ້ອຍນີ້. ນີ້ປາເຮົາ ດຳປາມາໄດ້ ເອົາ ອັນນີ້. ຈຸ້ຍເດ້ ໄປທາງໃດມາ? ອັນນັ້ນອັນນົວສອງ ເອີ ເຄື່ອງເລີຍ ເນາະ. ເພາະມາຮັບອັດບາຍມາ ທຸຕະອັງລຽບເລີຍ. ເອົາຄັນມົດແດງເອົາທຸກຄົນນີ້ ມົດແດງເອົານີ້. ໂອ້ ເຫັນຕອນຊີ້ນປານ້ຳລາຍເຫີຍລະ. ຕະຍັນຊິ. ນັ້ນແຫຼະ ແຈນ ຕະບົນແຈນ ເອົາຢຳຄືໄປ. ລູໃນຕັບຈາກລາວ. ອັນນີ້ຄືລາບໝຸ່ນທຸກຄົນເອີຍ. ໂຫ ມັນເຮົາກໍຈະພັກ ເມຍ ເຈົ້ານ້ອມ. ນ້ຳລາຍເລີ່ມແຕະແລ້ວທຸກຄົນເອີຍ. ເອົາ ຊີມເບິ່ງດູ. ເອົາມາເຈາະ ມັນດວດຊູຍວງ. ມາທຸກຄົນ ມາທຸກຄົນ ມາ. ຮຽບຮ້ອຍນີ້ ລາບປານີ້. ໂອ້ ໝາກບອຍຊິ ໂອ້ຍ. ໂອເຄ ບັດບາຍເຮົາດຸເລີຍນະທຸກຄົນເອີຍ. ຄົບສຸດເລີຍ ບໍ່ມີທາງຕິ. ໝາກແຂ້ງ ໝາກເຂືອ ໝາກກະຖິນ. ມາເດີທຸກຄົນ ມາເດີ ກິນເຂົ້ານຳກັນເດີ. ອໍ ໂຕ ຄົບສຸດນະ ຜັກໂຕນກໍມີ. ບັດມາກເລີຍ. ມາທັນ. ແຊບໆ ພີ່ນ້ອງ ແຊບ. ທຳໄປເວີຍ ທຸກຄົນ ມາ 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 ຈັດໂດດໆໄປເລີຍນີ້ ສີແດງໆນີ້ ຄັກເລີຍນີ້.